ມາຮອບເດິກກ່ອນນອນ ຕອນນີ້ກໍ 12 ໂມງເຄິ່ງ ຕິດເຂັມ 1 ໂມງ. ເອົາ ມາຕໍ່ຄອມເມັນໜ້ອຍໜຶ່ງເນາະ. ເພິ່ນວ່າ ກໍສາວຍາງເຫັນຫຼາຍຄົນຄອມເມັນມາຢູ່ວ່າ ເປັນຫຍັງສາວຍາງບໍ່ໄປເຮັດວຽກຢູ່ທາງນອກ ສາວຍາງກໍເຄີຍເຮັດຕອບມາຫຼາຍຄລິບແລ້ວຢູ່ ແຕ່ວ່າບາງຄົນກໍອາດຈະບໍ່ຍິນເນາະ. ສາວຍາງກໍຊິຕອບອີກ. ຄືເອື້ອຍນີ້ເພິ່ນຖາມວ່າ ຢາກແນະນຳໃຫ້ນ້ອງນັ້ນໄປເຮັດການຢູ່ທີ່ເຂົາທີ່ເກັບພາສີນັ້ນເນາະ ເພາະວ່າຕອນເຖົ້າມາມັນຈັ່ງໄດ້ເງິນບຳນານ ອັນນີ້ເນາະ ເຮົາກໍຮູ້ຢູ່ເນາະ. ແລ້ວກໍເພິ່ນກໍວ່າເພິ່ນກໍເຮັດວຽກຢູ່ເມການີ້ໄດ້ 43 ປີແລ້ວເນາະ ດຽວນີ້ເພິ່ນກໍໄດ້ກິນເງິນບຳນານແລ້ວ ເພິ່ນກໍສະບາຍແລ້ວຊີ້ນະ ກໍຢາກໃຫ້ເຮົາສະບາຍນັ້ນຄືເພິ່ນ. ໂດຍ ຂອບອົກຂອບໃຈຫຼາຍໆສຳລັບຄຳແນະນຳເນາະ. ຫົວໃຈນີ້ກໍຢາກໄປຢູ່ ກໍຄຶດໆຢູ່ ແຕ່ທີ່ໄປບໍ່ໄດ້ກໍຄືຄາລູກນີ້ແຫຼະ ນີ້ໆໆເລີຍ. ແລ້ວຜູ້ເຍີຍັງຜູ້ກາງ ແລ້ວຜູ້ກາງຍັງຜູ້ຫຼ້າຢູ່ ຫາເປັນອັນນັ້ນເລີຍ. ຄັນວ່າເຮົາໄປເຮັດການ ໄປເຮັດວຽກຢູ່ທາງນອກແລ້ວມັນແລ້ວປັບ ບໍ່ມີໃຜເທກແຄເຂົາ ມື້ໜຶ່ງສີ່ຮອບ ຫ້າຮອບ ຫົກຮອບ ລູກສອງຄົນສາມຄົນເນາະ. ຕອນເຊົ້າກໍໄປຊະແລ້ວ ບັດທີ່ຕອນທ່ຽງວັນນີ້ນະ ຕອນທ່ຽງກໍໄປຮັບໄປສົ່ງ ບັດທີ່ມາຮອບແລງອີກວັນນີ້ນະ ຮອບແລງອີກ ຮອບແລງກໍເຂົ້າໄປວໍເລບອລແລ້ວ ບໍ່ຈັກວ່າໄປດົນຕີອີ່ຫຍັງແລ້ວ ວ່າຊີ້ນີ້ ກໍຫຼາຍຮອບສົມຄວນພີ່ນ້ອງ. ຖືວ່າຄັນວ່າເຮົາໄປເຮັດການ ໄປເຮັດວຽກອີ່ຫຍັງຢູ່ທາງນອກແລ້ວ ແລ້ວແມ່ນວ່າເຮົາຊິເຂົ້າໆອອກໆຢູ່ນັ້ນ ເຂົາກໍຮັບບໍ່ໄດ້ເນາະ. ເຂົາກໍຮັບບໍ່ໄດ້ ເພາະວ່າເຮົາ ມັນເສຍເຄີບວຽກເຄີບງານເຂົານີ້. ສະນັ້ນກໍຄືໄປບໍ່ໄດ້ນະພີ່ນ້ອງເນາະ. ສະນັ້ນກໍເລີຍແບບຢູ່ເຮືອນເທກແຄລູກ ແລ້ວກໍຂາຍມະລອກຕອກແຕກໄປ ພໍຢູ່ລອດໄປແຕ່ລະມື້ແຕ່ລະເດືອນນະພີ່ນ້ອງ ແລ້ວກໍແລ້ວເນາະ. ສາວຍາງບໍ່ຄິດອະເລີຫຼາຍ ວ່າຊິຫວັງຈົນຮອດໄດ້ເງິນບຳນານ ໄດ້ເງິນເຖົ້າ ຣີທາຍ ບໍ່ເຄີຍມີຢູ່ໃນສະໝອງເລີຍ. ສາວຍາງບໍ່ໄດ້ຄິດໄກຮອດສ່ຳນັ້ນເນາະພີ່ນ້ອງເນາະ. ຄິດແຕ່ວ່າ ໂອ້ ທຳຊາເຫີນມີແຕ່ລູກຮຽນຈົບກໍເທົ່ານັ້ນລະພີ່ນ້ອງ. ຈົບແຕ່ເທົ່ານັ້ນລະ ຊິບິນປຶບໂລດ. ອັນຄວາມແບບ ອັນຄວາມຢາກເມືອເຮືອນແຮງຫັ້ນນະພີ່ນ້ອງ. ແຕ່ວ່າອົດທົນໃຫ້ເຂົາວ່າໄດ້ຮຽນ ຊຳຊາ ແລ້ວກໍຊິກັບຄວາມຕັ້ງໃຈ ຕັ້ງໃຈຮ້ອຍເທື່ອພັນເທື່ອ ສາວຍາງກໍຍັງຢືນຢັນຄຳເດີມ ຍັງຢືນຢັນຄຳເດີມຢູ່ວ່າ ຖ້າລູກຮຽນຈົບໝົດລະກັບບາດດຽວເທົ່ານັ້ນເນາະ. ຢືນຢັນຄຳເດີມ ບໍ່ປ່ຽນແປງ ຄາວນີ້ຄືນຫຼັງນີ້ບໍ່ປ່ຽນແປງ ຍັງບໍ່ເຄີຍຄິດເຖິງຂັ້ນວ່າຊິຢາກໄດ້ມີເຮືອນຢູ່ນີ້ ຢາກເຖົ້າໄດ້ຣີທາຍ. ເປັນຫຍັງຈຶ່ງວ່າບໍ່ຄິດ? ມັນບໍ່ມີປັນຍາພີ່ນ້ອງ. ຫາເງິນໄດ້ຫຼາຍສ່ຳນີ້ນະ ບໍ່ມີປັນຍາຊິມາຊື້ເຮືອນຢູ່ເມືອງນີ້ ລັດຄາລິຟໍເນຍນີ້ບໍ ນີ້ບໍ່ມີປັນຍາເດັດຂາດພີ່ນ້ອງ. ເຮືອນຫຼັງໜຶ່ງຄືສາວຍາງຢູ່ເຮືອນນ້ອຍໆ ປະດອກປອກແປກແນວນີ້ນະ ຫຼັງລະລ້ານປາຍຫຼຽນພີ່ນ້ອງ. ຄິດວ່າຈະມີປັນຍາບໍ່ ຄືສາວຍາງຂາຍເກັບຫ້າເກັບ 10 ແບບນີ້ ກຳໄລ 2 ດອນ 3 ດອນ ອັນນີ້ບໍ່ມີປັນຍາ. ລໍແຕ່ຄ່າເຊົ່າເຮືອນແລ້ວກໍແລ້ວ. ຄ່າເຮືອນຢູ່ນີ້ກໍບໍ່ແມ່ນງ່າຍໆ ພີ່ນ້ອງ. ກໍອັນອື່ນແດ່ກໍຄືເຫັນນີ້ແຫຼະ ໂອ້ ມັນບໍ່ລອດຈັ່ງຊີ້ນະ ກໍເລີຍບໍ່ໄດ້ຄິດໄກໄປຮອດປານນັ້ນນະ. ຄິດແຕ່ ໂອ້ ຊຳຊາ ຕື່ມຈັກປີເນາະ ຜູ້ນີ້ນີ້ ຜູ້ນີ້ຊົ່ວມັນຊິຮອດ 18 ປີເນາະ. ໂອ້ ໂຕນີ້ຫາກໍແຕ່ 7 ປີພີ່ນ້ອງເອີຍ ຫາກໍແຕ່ກຽມ 7 ປີ. ຍັງຕື່ມ 10 ປີຊະໄປ ເອົາເຕັມໆ ຖ້ວນໆຊະ ຕື່ມ 10 ປີຊະ ຈຶ່ງຊິໄດ້ກັບເມືອງລາວ. ອົດທົນຢູ່ນີ້ລະ ຊິໄປຊິມາກໍເປັນໄປບໍ່ໄດ້ ລູກເປັນເປົ້າຢູ່ ຫອບໄປກໍປີ້ຍົນກໍບໍ່ແມ່ນແພງ ຊິໄປທ່ຽວລັດນັ້ນລັດນີ້ກໍບໍ່ແມ່ນ ໂອ້ຍ ເງິນກໍເປັນຕຶບແລ້ວ ສ່ວນຊິຊື້ປີ້ຍົນ 4 ປີ 5 ປີ ພີ່ນ້ອງເອີຍ. ຄິດຊະແນວນັ້ນລະ ອົດເອົາ ໄປແຕ່ແຖວເກີໆນີ້ແຫຼະ ປະມານນັ້ນລະພີ່ນ້ອງເນາະ. ກໍຄືແນ່ໆ ກໍຄືວ່າບໍ່ມີຜູ້ໃດເອົາລູກ ເຮົາກໍບໍ່ສະດວກ. ສະນັ້ນ ອັນໜຶ່ງ ອັນທີສອງມາ ສາວຍາງກໍຄືວ່າລໍຖ້າຮ້ານເນາະ. ຕອນນີ້ກໍຄືວ່າກຳລັງເປີດຮ້ານອາຫານນັ້ນເອງ. ຄັນວ່າຮ້ານໂຕເອງນະ ເຮົາຢາກປິດຢາກເປີດຍາມໃດກໍໄດ້ ອັນນັ້ນມັນກໍເລີຍມີຂໍ້ສະດວກແບບນີ້. ສາວຍາງກໍລໍຖ້າໃຫ້ແບບເປັນຂອງໂຕເອງເນາະ. ຄັນວ່າໄປເຮັດນຳຄົນອື່ນ ເຮົາກໍຊິຂາດເຂົ້າໆອອກໆ ເຂົາກໍບໍ່ເອົາເຮົາເດ້. ເຂົາກໍບໍ່ເອົາ ມັນບໍ່ເຕັມທີ່ກັບວຽກກັບງານເຂົາ ມັນກໍບໍ່ຄັກປານເລີ. ສະນັ້ນ ສາວຍາງກໍເລີຍລໍຖ້າໃຫ້ຮ້ານສາວຍາງແລ້ວຮຽບຮ້ອຍ ແປງແລ້ວກໍແປງອີກ ແປງຫຼາຍຮອບແລ້ວພີ່ນ້ອງ ສາມຮອບແລ້ວ ແປງຮອບທີສີ່ແລ້ວກໍຍັງບໍ່ໄດ້. ມື້ນີ້ຄິດວ່າຮອບນີ້ກໍຄືຊິໂອເຄແລ້ວວ່ານີ້ນະ. ສະນັ້ນກໍລໍຖ້າ ເພາະວ່າເຂົາເຈົ້າກໍເວົ້າກັນແລ້ວເນາະ ອັນນີ້ເປັນຮ້ານຂອງເຈົ້າ ເຈົ້າຢາກເປີດມື້ໃດກໍເລື່ອງຂອງເຈົ້າ ເຈົ້າຢາກອອກຈັກໂມງ ເຈົ້າຢາກເຂົ້າຈັກໂມງກໍເລື່ອງຂອງເຈົ້າ ມັນມີສິດຂອງເຮົາ ມັນວ່າຊີ້ເນາະ. ເພິ່ນກໍວ່າຈັ່ງຊີ້ ຄືທີ່ວ່າຫຸ້ນສ່ວນຫັ້ນນະ. ສະນັ້ນມັນກໍເລີຍເປັນຂໍ້ແບບວ່າ ເປັນເງື່ອນໄຂທີ່ວ່າເຮົາຕ້ອງການຢູ່ແລ້ວແບບນັ້ນ ຈັ່ງຊີ້ນະ. ເຮົາຢາກເອົາລູກເຮົາມາປະຢູ່ນັ້ນກໍໄດ້ ຢາກເອົາລູກເຮົາມາຫຼິ້ນຢູ່ໃນຮ້ານອາຫານນັ້ນກໍໄດ້ ບໍ່ເປັນຫຍັງ ສະບາຍ ອູລາ ເພິ່ນວ່າຈັ່ງຊີ້ເນາະ ເພິ່ນບໍ່ຂັດຂ້ອງອີ່ຫຍັງ. ສະນັ້ນເງື່ອນໄຂກໍພໍດີເໝາະເຈາະກັບເຮົາເລີຍ ພໍດີເດັກນ້ອຍເລີກຮຽນ ເຮົາກໍເອົາໄປມ່ວນຢູ່ຮ້ານນັ້ນ ຈັ່ງຊີ້ເນາະ ໄປອິນໄປນອນ ໄປເກືອກໄປຫຼັນ ໄປຫຼິ້ນເກມຢູ່ນັ້ນ ຢູ່ຫຼັງນັ້ນກໍໂອເຄ ມັນມີຫ້ອງໃຫ້ຫຼິ້ນຢູ່ແລ້ວ ອີ່ຫຍັງປະມານນີ້ ເງື່ອນໄຂມັນກໍເໝາະເຈາະສະດວກເລີຍ. ສັນຍາກໍເລີຍຮັບມາເຮັດໂຕນີ້ເນາະ ກໍຫວັງວ່າຊິບໍ່ດົນດອກ ກໍລໍຖ້າໄປ. ສ່ວນວ່າເຮົາໄປເຮັດວຽກຢູ່ທາງອື່ນ ມັນຄືເປັນໄປບໍ່ໄດ້ດອກ ເປັນໄປບໍ່ໄດ້. ເຮົາມີທາງໄປຫຼາຍໂພດ ເທກແຄເດັກນ້ອຍ ມັນຢູ່ຮົບ ຢູ່ວັບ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 ຢູ່ ພີ່ນ້ອງເອີຍ. ສະນັ້ນກໍເລີຍບໍ່ມີເວລາເລີຍເນາະ ກໍເລີຍຢ່າຊະ ຫ້ອງນັ້ນກໍເລີຍຕັດອອກ. ສະນັ້ນນະ ອົດໃຈລໍເນາະ. ແລ້ວກໍມີຫຼາຍໆຄອມເມັນຖາມມາອີກເນາະ ສັນຍາກໍຍັງບໍ່ໄດ້ຕອບຊັດເຈນໂຕນີ້ເນາະ. ເພິ່ນວ່າ ສະແຍງ ຂໍອະນຸຍາດຖາມແດ່ເດີ ເພິ່ນວ່າ ນາງຈ່ອຍປະຜົວລະຫວາ? ແລ້ວເພິ່ນກໍວ່າ ສາວແຍງເລ ເລີກກັນລະບໍ? ເພິ່ນວ່າຊີ້ເນາະ. ອັນນີ້ກໍສັນຍາກໍມີເທື່ອກໍ ນາງຈ່ອຍກໍບໍ່ໄດ້ຕອບຫຼາຍເທື່ອ ຫາກໍຊິເຮັດບາງຄລິບສອງຄລິບນັ້ນເນາະ. ບາງຄົນກໍຍັງບໍ່ແນ່ໃຈຢູ່ວ່າ ເອະ ເວົ້າຄືບໍ່ລະອຽດບໍ ປະຫຼືບໍ່ປະບໍ ຈັ່ງຊີ້ນະ. ຄືນາງຈ່ອຍນີ້ກໍຖືຂັ້ນວ່າ ຄືຊິເປັນໄປບໍ່ໄດ້ແລ້ວ ເຂົາຊິຄືນດີກັນນະ. ກໍຄືຊິຢາກແລ້ວລະ ເພາະວ່າເຮົາກໍ ເຮົາຮູ້ລະ ອັນຊີ້ນະ ມັນຄືເປັນໄປບໍ່ໄດ້ນະ. ເຮົາກໍເພິ່ງພາເຂົາບໍ່ໄດ້ ແລ້ວເຂົາກໍບໍ່ຢາກຊ່ວຍເຫຼືອອີ່ຫຍັງເຮົາຈັ່ງຊີ້ ແບບວ່າ ໃຜມັນ ໃຜມັນແທ້ໆ ບໍ່ຫຍັງຈັກໜ້ອຍຫັ້ນນະ. ອອກໄປກິນເຂົ້າກໍຍັງຫານເຄິ່ງ ເຮັດຫຍັງກໍຍັງຫານເຄິ່ງຢູ່ ບໍ່ມີວ່າຊິເຜື່ອຊິເຫຼືອມອີ່ຫຍັງສັກໜ້ອຍ ເພື່ອວ່າຄວາມເຮົາຈຳເປັນວ່າແບບຢາກອາໄສເຂົາບໍ່ຊີ້ນະ. ສິ່ງທີ່ເຮົາອັນນັ້ນອັນນີ້ມາ ກໍບໍ່ໄດ້ຈັກດີ ກໍເລີຍແບບຢ່າດີກວ່າຊີ້ນະ. ເຮົາຈຳເປັນ ເຮົາຢາກອາໄສເດ້ຊີ້ນະ. ຄວາມຄິດຂອງເຮົາກໍຢາກໃຫ້ເຂົາແບບມີທີ່ຈຶ້ງນະ ມີທີ່ຈຶ້ງ ແລ້ວເຮົາໝັ້ນອົກໝັ້ນໃຈ ແລ້ວເຮົາກໍປ່ອຍລູກເຮົາໄດ້ຈັ່ງຊີ້ນະ. ຄັນວ່າຈຶ້ງບໍ່ໄດ້ ພາກບໍ່ໄດ້ ໂອ້ ບໍ່ໄດ້ນີ້ກໍຫາຊິພາກໃຫ້ເດີ ນີ້ກໍເລີຍຢ່າຊີ້ນະ ຢ່າຊະເລີຍ. ແຕ່ວ່າຈ່ອຍດຽວນີ້ກໍ ຈ່ອຍຍັງອີ່ມໆຢູ່ ອີ່ມໆຢູ່ກັບຄຳວ່າຜົວຢູ່ ລາວວ່າຊີ້ ກໍເລີຍບໍ່ຢາກລົມເພິ່ນເລີຍເນາະ. ກໍເຫັນຫຼາຍຄົນກໍທັກມາ ຢາກໄດ້ໄປເປັນລູກເພີເລີ ຊັ້ນຈັ່ງຊີ້ເນາະ. ສັນຍາກໍຕ້ອງຂອບໃຈຫຼາຍໆເນາະ ກໍຄືວ່າ ມື້ນີ້ກໍຍິນຈ່ອຍວ່າຢູ່ວ່າ ໂອ້ຍ ກໍເລີຍວ່າ ໂອ້ຍ ຈ່ອຍ ຜູ້ນັ້ນຜູ້ນີ້ແດ່ຢາກມາລົມຈ່ອຍ ຈ່ອຍວ່າ ໂອ້ຍ ໂນ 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 ຍັງອີ່ມຢູ່ວ່າ ຍັງອີ່ມຢູ່ກັບຜົວແຕ່ກີ້ຫັ້ນຢູ່ວ່າຊີ້ ກໍເລີຍບໍ່ຄິດຫຍັງຢາກໄດ້ ຢາກແບບ ຢາກຕັ້ງໃຈເຮັດວຽກບໍ່ ຢາກໃຫ້ຕົວເອງເພິ່ງຕົວເອງໄດ້ ສ່ຳນັ້ນກໍພໍແລ້ວ ກໍເລີຍມີແນວຄິດແບບນັ້ນ. ດຽວນີ້ນະ ເພາະເຮົາເຈີມາແລ້ວເດ້ ເຮົາກໍເລີຍບໍ່ມີຄວາມຫວັງ. ຄັນຜູ້ນັ້ນເປັນແນວນີ້ ຜູ້ອື່ນກໍ ມັນກໍຈະບໍ່ຕ່າງກັນຫຼາຍດອກ. ສັນຍາກໍເຈີມາ ກໍຄືແບບ ມັນກໍຄືກັນຈັ່ງຊີ້ນະ ກໍເລີຍເປັນແບບນັ້ນເນາະ. ບັດນີ້ຕໍ່ມາບັດວ່າ ວ່າສັນຍາກັບ ສັນຍາເລີເລີກແລ້ວບໍເນາະ ເຂົາຖາມວ່າເລີກແລ້ວບໍ? ສັນຍາກໍເປັນ ກໍຍັງບໍ່ໄດ້ວ່າເລີກ ສັນຍາກໍວ່າຫ່າງກັນຢູ່ ຢູ່ກັນຄົນລະບ່ອນ. ໂອເຄ ກ່ອນຊິເລີກກັນນະພີ່ນ້ອງ ມັນກໍຕ້ອງແບບ ທັງສອງຝ່າຍມັນກໍຕ້ອງໂອເຄ ທັງສອງຝ່າຍຫັ້ນແຫຼະ ມັນກໍຈັ່ງເລີກໄປກັນໄດ້ຊີ້ນະ. ສົມມຸດວ່າເຮົາຢາກເລີກບໍ່ ຜູ້ໜຶ່ງບໍ່ຢາກເລີກ ຜູ້ໜຶ່ງບໍ່ຢາກເລີກ ມັນກໍ ຜູ້ໜຶ່ງຢາກເລີກ ຜູ້ໜຶ່ງບໍ່ຢາກເລີກ ຈັ່ງຊີ້ນະ ມັນກໍ ມັນເປັນຄາລາຄາຊັງຢູ່ ກໍຄືມັນຫຼາຍຄົນຢູ່ແລ້ວເປັນແບບນີ້ຫັ້ນນະພີ່ນ້ອງເນາະ. ສັນຍາກໍເຫັນໝູ່ຕາ ສັນຍາຢາກນອນ ເຫັນບໍ່ ຈົນຊິຫຼັບຕາແລປາກແລ ຢາກນອນແຮງ ເມື່ອຍແຮງ ເພາະວ່າມື້ວານກໍນອນບໍ່ຫຼັບນີ້ ນອນບໍ່ຫຼັບແລ້ວຝັນ ຝັນ ຝັນອັນນັ້ນຝັນອັນນີ້ຢູ່ ກໍເລີຍຕື່ນມາແລ້ວກໍນອນບໍ່ຫຼັບເລີຍ ກໍເລີຍເຮັດໃຫ້ຫິວນອນ. ແມ່ ຢັບ Hello. ເອີຍ why you talk so home me? What? Can I sit on you? ໂອເຄ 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 ແມ່ລືມແລ້ວນີ້ ແມ່ວ່າຮອດກະເລີນະ. ໂອ້ຍ ໂກ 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 ແມ່ວ່າຮອດກະເລີ ລືມແລ້ວເນາະ. ຕໍ່ ຕໍ່ What mom say? ມັນບໍ່ໄດ້ງ່າຍພີ່ນ້ອງເອີຍ. ທີ່ຈິງສັນຍານີ້ ສັນຍານີ້ເຮັດງ່າຍສຸດໆໃດ໋ ເຮັດງ່າຍສຸດໆ ຍ້ອນວ່າເລີ ເພາະວ່າຕອນຊິເອົາຜົວນະ ສັນຍາງ່າຍ ຍ້ອນວ່າຢາກໃຫ້ຫຍັງ ເພາະວ່າເພື່ອຄວາມບໍ່ເຂົ້າໃຈກັນທາງໜ້າ ມັນກໍຈະໄດ້ງ່າຍຈັ່ງຊີ້ຫັ້ນນະເນາະ. ເຮັດເລີຍຈັ່ງວ່າ ບໍ່ເວົ້າຍາກ ບໍ່ເປັນພິທີອີ່ຫຍັງກະດໍກະເດຍ ບໍ່ຕ້ອງມາເຮັດສິນຄ້າສິນສອດທອງນັ້ນ ບໍ່ຕ້ອງມັດຈອກມັດຈຳອັນນັ້ນອັນນີ້ເລີຍ ມັນຍາກ ເຫັນບໍ່? ເອົາກັນເຂົ້າໃຈກັນແລ້ວກໍຢູ່ໄດ້ໄປໄດ້ ບໍ່ເຂົ້າໃຈກັນແລ້ວໄປໃຜໄປມັນ ແລ້ວກໍແລ້ວຈັ່ງຊີ້ນະ ມັນງ່າຍ. ສັນຍາເຮັດງ່າຍສຸດໆເລີຍນີ້ນະ. ກໍຖືວ່າຍັງຢູ່ໃຜຢູ່ມັນຢູ່ເນາະພີ່ນ້ອງເນາະ. ກໍຍັງບໍ່ເຮັດລາຍລະອຽດປານໃດ ກໍຖ້າຕິດຕາມເບິ່ງເດີ.